ສ່ວນຕອນນີ້ກະກັບເຂົ້າກັບນ້ຳເຮົາກະພ້ອມເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ບັດນີ້ນະ. ໄກ່ອົບເຟືອງເຮົາມີແຈ່ວຈ້ຳພ້ອມ ເປັນຕາແຊບພີ່ນ້ອງເອີຍ. ມາໆ ຈວດໆ ເລີຍພີ່ນ້ອງ. ທັກທາຍສະບາຍດີຕອນເຊົ້າໆ ເນາະພີ່ນ້ອງເນາະ. ມື້ນີ້ກະສາວສີທາກະຊິພາພີ່ພານ້ອງໄປເຮັດໄກ່ອົບເຟືອງພີ່ນ້ອງເອີຍ. ໄປຕິດຕາມຮັບຊົມໄດ້ເລີຍເນາະພີ່ນ້ອງເນາະ ວ່າມັນຈະເປັນແນວໃດ. ສາວສີທາກະບໍ່ເຄີຍເຮັດຈັກເທື່ອພີ່ນ້ອງເອີຍ ໄປຕິດຕາມຮັບຊົມດຽວເລີຍເນາະ. ໄປກັນເລີຍ. ຕອນນີ້ກະບ່າວໂສດາເພິ່ນກະຫຼົກຂົນຢູ່ພີ່ນ້ອງເອີຍ. ໄກ່ໂຕຜູ້ໂຕແມ່? ໂຕແມ່. ເພາະວ່າເອົາໄກ່ເພິ່ນມາເຮັດໄກ່ອົບເຟືອງພີ່ນ້ອງເອີຍ. ເພິ່ນລ້ຽງໄກ່ ເພິ່ນລ້ຽງໄກ່ຫຼາຍໂຕຢູ່ ເປັນ 20-30 ພຸ້ນແຫຼະ. ແຕ່ວ່າຂ້ອຍນະໄກ່ນ້ອຍ ແລ້ວກະເລີຍເອົາໄກ່ເພິ່ນ. ຫຼັງຈາກເຮົາຫຼົກຂົນແລ້ວ ອ້າຍໂສດາເພິ່ນຫຼົກຂົນແລ້ວ ແລ້ວກະເຮົາກະຊິມາເຈາະນະພີ່ນ້ອງ ຊິມາເຈາະ ກະຄືກັນນັ້ນລະພີ່ນ້ອງເນາະ. ແຕ່ວ່າເຮົາຈະເຈາະທາງກົ້ນບໍ່ພີ່ນ້ອງເນາະ ຂ້ອຍກະບໍ່ເຄີຍເຮັດຈັກເທື່ອເນາະ. ນີ້ໄກ່ເຮົາ. ດຽວໄປລອງເບິ່ງສາວສີທາເຮັດເນາະ ເພາະສາວສີທາກະບໍ່ເຄີຍເຮັດຈັກເທື່ອພີ່ນ້ອງເອີຍ. ຊິລອງເຮັດເບິ່ງຄັ້ງແລກ ວ່າມັນຊິເປັນແນວໃດ ມັນຊິດຳຄະລືບໍ່ເນາະ. ຢ້ານອົບບໍ່ເປັນນະ ດຳຄ່ອຍລອຍນະ ໄຟໄໝ້. ໂອ້ຍ ຫາດແລ້ວ. ໂອ້ ແມ່ໄຂ່ເດ້ນີ້ພີ່ນ້ອງ ແມ່ໄຂ່. ໄສ້ເຮົາບໍ່ເອົາພີ່ນ້ອງ ເອົາແຕ່ກົ້ນມັນ. ຕັບໄຕໄສ້ພຸງ. ແລ້ວ ແລ້ວກໍພີ່ນ້ອງ ຈາກກົ້ນມັນແລ້ວ ແລ້ວກໍເຮົາກໍຊິມາປຸງເຄື່ອງ ຍັດເຄື່ອງເລີຍເນາະພີ່ນ້ອງເນາະ. ດຽວຍັດເຄື່ອງແລ້ວ ເຮົາຊິເອົາໄປໃສ່ເຕົາເລີຍ ໃສ່ເຕົາອົບເລີຍ. ເຂັ້ມແລ້ວພີ່ນ້ອງ ນີ້ ເອົາໝາກເລີຍພີ່ນ້ອງ ມີກະທຽມ ຫົວສີເຂີ ແລ້ວກະໜໍ່ເນາະພີ່ນ້ອງ ນ້ຳຕານ ແລ້ວກະປາແດ່ ເກືອແດ່ ມາໝັກມາທາເລີຍ ນົວໆ ຍົວໆ ເລີຍ. ສັດຮຽບຮ້ອຍພີ່ນ້ອງເອີຍ. ດຽວເຮົາຊິມາຂຸດຂຸມພີ່ນ້ອງເອີຍ ເຮັດບ່ອນອົບໄກ່. ໂຄດເບມາ. ຕອນນີ້ກໍບ່າວໂສດາເພິ່ນເຮັດວິທີບ່ອນອົບໄກ່ພີ່ນ້ອງເອີຍ. ລອງນະພີ່ນ້ອງ ວ່າມັນຊິເປັນແບບເລີ. ເຮົາກໍບໍ່ເຄີຍເຮັດຈັກເທື່ອ. ເຮົາຊິມາລອງພີ່ນ້ອງ ເຮັດມັນຊິໄດ້ ອັນນີ້ວະ ຊິສຸກຢູ່ບໍ່ນໍ? ຊີ້ນກໍຕັດອອກເລີຍ. ໂອ້ ເປັນໄດ ດຽວເຮົາກໍເອົາເຟິງຖົມເນາະພີ່ນ້ອງ ເອົາເຟິງຖົມ ເຮົາກໍຕໍ່ກັບໄຟໃສ່ເລີຍ. ໄຟມາ ຄາວໄດ໋ ອົບຄັກໆກ່ອນ ມັນບໍ່ສຸກ. ດຽວເຮົາຊິມາອົບເລີຍນະພີ່ນ້ອງ. ບາດນີ້ເຮົາຊິຈຸດໄຟເລີຍນະ. ເອົາ ໂອ້ຍ ລົມພັດໄປອຸດມືອີກແລ້ວບາດ. ອັນນີ້ກໍຄືໄກ່ອົບເຟິງຂອງເຮົານະພີ່ນ້ອງ. ຫຼັງຈາກເຮົາອົບແລ້ວ ເຮົາກໍຊິໄປເປີດເບິ່ງພີ່ນ້ອງເອີຍ ວ່າມັນສຸກ ວ່າມັນແຮມມັນຫຍັງ. ດຽວເຮົາເອົາເຟິງເຊື້ອຄັ້ງທີສອງ ເຮົາຊິໄປເປີດເບິ່ງ. ເຮົາເອົາເຟິງເຊື້ອຄັ້ງທີສອງເລີຍນະພີ່ນ້ອງ ເພາະຢ້ານມັນບໍ່ສຸກພີ່ນ້ອງເອີຍ ເຮົາກໍເລີຍເອົາເຟິງເຊື້ອເປັນຄັ້ງທີສອງບາດນີ້ນະ. ດຽວເຮົາມາໄຂເລີຍເນາະພີ່ນ້ອງ ຊະເບິ່ງເລີຍນະ ວ່າມັນຊິໄໝ້ຫຼືມັນຊິແຮມເນາະພີ່ນ້ອງເນາະ. ໄອ້ຊາກໍບໍ່ເຄີຍເຮັດຈັກເທື່ອພີ່ນ້ອງເອີຍ ລອງເບິ່ງ. ວ້າວ ໂອ້ຍ ຮ້ອນຢູ່ນີ້. ພີ່ນ້ອງເອີຍ. ຕອນນີ້ກໍໄກ່ອົບເຟິ້ງກະເສັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ສາວສີທາກໍບໍ່ເຄີຍອົບຈັກເທື່ອ ອົບກໍເປັນຕາໜ້າກິນຢູ່ພີ່ນ້ອງເອີຍ. ສີສັນແຮມອ້ອຍໆ ພີ່ນ້ອງເອີຍ. ແຕ່ທາງນີ້ເບິ່ງ ເບິ່ງ ຊິໄໝ້ໄປນິດໜຶ່ງພີ່ນ້ອງເອີຍ. ດຽວເຮົາໄປເບິ່ງທາງໜ້າເລີຍເນາະພີ່ນ້ອງເນາະ. ວ້າວ ທາງໜ້າພີ່ນ້ອງ ສີສັນເປັນຕາໜ້າກິນພີ່ນ້ອງເອີຍ. ດຽວເຮົາກະຊິເຮົາໄປຟັກທາງໃນເຮືອນພຸ້ນລະພີ່ນ້ອງເອີຍ. ບາດນີ້ນະ ເຮົາໄປຟັກແລ້ວກະເຮົາຊິເຮັດອັນແຈ່ວຢູ່ທາງໃນເຮືອນພຸ້ນລະ. ດຽວເຮົາຊິເອົາຂຶ້ນມາເລີຍພີ່ນ້ອງເອີຍ ບາດນີ້ນະ. ໂອ້ຍ ນ້ຳກະແຫ້ງບໍ່? ນີ້ພີ່ນ້ອງນີ້ ນີ້ ເປັນຕາແຊບພີ່ນ້ອງເອີຍ. ເຄື່ອງຈະວາຍເລີຍພີ່ນ້ອງເອີຍ. ກ່ອນມັນຫິ້ວໄປກ່ອນລະ. ໄອ້ກ່ອນນະເຫັນມັນແຮມຫ້ອຍລາວກໍເຍອະແລ້ວ. ໄອ້ກ່ອນເຍອະບໍ່ ໄອ້ກ່ອນ? ເຍອະລະ. ໂອ້ຍ ໄອ້ກ່ອນເຍອະ ໄກ່ອົບເຟິ້ງພີ່ນ້ອງເອີຍ. ນີ້ ດຽວເຮົາໄປຟັກເລີຍພີ່ນ້ອງ. ເປັນຕາແຊບເພີ້ເຍອະເນາະ. ເສຍທີ່ຈະໄໝ້ໄປນິດໜຶ່ງ. ທາງນັ້ນແຮມຫ້ອຍໆ ແຕ່ທາງນີ້ມັນ ນີ້ ຕອນນີ້ເຮົາກໍມາຕຳແຈ່ວກ່ອນນະທຸກຄົນ. ເຮົາຕຳແຈ່ວກິນຫ້າພີ່ນ້ອງເອີຍ ເພາະວ່າອັນ ເຮົາມີໝາກເຜັດດິບ ເລີຍໄມ່ໄດ້ເຮັດນ້ຳຈິ້ມຊີຟູດເນາະພີ່ນ້ອງ. ເຮົາກໍເລີຍຕຳແຈ່ວໝາກເຜັດຫ້າໃສ່ຜັກທຳມະດາພີ່ນ້ອງ. ນີ້ ຖ້າມີໝາກເຜັດດິບ ເຮົາຈະເຮັດນ້ຳຈິ້ມຊີຟູດ ມັນຈະແຊບກວ່ານີ້ອີກນະພີ່ນ້ອງ. ນີ້ເສຍດາຍແຕ່ວ່າເຮົາມີໝາກເຜັດດິບພີ່ນ້ອງເອີຍ. ດຽວປາດກັນເລີຍພີ່ນ້ອງ. ວ້າຍ ຊິມກ່ອນ ຊິມຕັບມັນພີ່ນ້ອງ. ແຊບແຮງ. ແຊບແຮງ ແຊບແຮງພີ່ນ້ອງ. ສ່ວນໄກ່ອົບເຟິງເຮົາ ພັກເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ແຈ່ວ ແຕ່ເສຍດາຍມີແຈ່ວຊີຟູດເນາະພີ່ນ້ອງເນາະ ແຕ່ແຈ່ວນີ້ກໍແຊບຄືກັນນັ້ນລະພີ່ນ້ອງເນາະ. ເຮົາກະຕຳແຈ່ວມາກິນຮາວພີ່ນ້ອງເອີຍ ມີໝາກຂີ້ດິບ ເຮົາກໍເລີຍຕຳແຈ່ວມາກິນຮາວມື້ນີ້ນະ. ເຮົາເລີຍມີຕຳແຈ່ວອັນຊີຟູດມື້ນີ້ນະພີ່ນ້ອງ. ນີ້ ໄກ່ອົບເຟິງເຮົາ ພັກເປັນທີ່ຮຽບຮ້ອຍ ດຽວເຮົາຊິໄປກິນເລີຍເນາະພີ່ນ້ອງເນາະ ບັດນີ້ເນາະ. ມາເດີທຸກຄົນ ກິນເຂົ້າເຊົ້າໃສ່ຊາເດີ. ມີໄກ່ອົບເຟິງແຊບໆ. ມື້ນີ້ກະມີແມ່ເຮົາມາພ້ອມພາຄຳພີ່ນ້ອງເອີຍ. ແມ່ເຮົາກະມາແຕ່ບ້ານຈອມຫາດພຸ້ນລະ ມາຢາມລູກພີ່ນ້ອງເອີຍ. ເລີຍມາກິນເຂົ້ານຳລູກຫຼາ ເພາະວ່າຂ້ອຍເປັນລູກຫຼານະພີ່ນ້ອງ. ມື້ນີ້ກໍບໍ່ເບ້ເພິ່ນມີຢູ່. ເພິ່ນເຮົາໄປເບະຢູ່ໃນບ້ານພຸ້ນລະ. ກອບນອກນຸ້ມໃນພີ່ນ້ອງ ແຊບແຮງ. ແຊບ ຊີມຄືຊົນແກ້ຈ້ອຍ. ກິນໄດ້ໄກ່ ກິນນຳແມ່ເຖົ້າ ແມ່ເຖົ້າກໍໝົດໄວ. ແຕ່ລະຄົນກໍຢາເມັດແລ້ວລະພີ່ນ້ອງເອີຍ ຍັງແຕ່ຂ້ອຍກັບອ້າຍກອນຍັງບໍ່ທັນໄດ້ຢາ. ອ້າຍກອນກິນຫຼາຍ ອ້າຍກອນ ແຊບບໍ່ອ້າຍກອນ? ແຊບ ແຊບ. ແຕ່ລະຄົນກໍຢາເມັດແລ້ວພີ່ນ້ອງເອີຍ ອັນຢູ່ອັນກິນເຮົາກໍເຫຼືອປະມານນີ້ແຫຼະພີ່ນ້ອງເອີຍ. ຫຼັງຈາກເຮົາກິນເຂົ້າກິນນ້ຳເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ບັດນີ້ເນາະ. ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ເດີພີ່ນ້ອງ ຄລິບໜ້າພໍ້ກັບສາວສີທາໃໝ່ອີກເດີ ບາຍ.